ຄືນ້ຳ ບໍ່ເຫັນເພິ່ນຊິມາແລ້ວ ບໍ່ເຫັນ. ນີ້ກໍຄືເຮືອນຄືຊານເພິ່ນເນາະ. ນັ່ງໄດ້ ນັ່ງຫັ້ນເດີ ນັ່ງຫັ້ນເດີ ໂອເຄ. ໂອ້ຍ ຕີນກະເບື້ອນຢູ່. ບໍ່ເປັນຫຍັງເນາະ ຄົນເຮັດວຽກເຮັດງານມັນກະ ກັບໃຜ? ຜູ້ດຽວ. ຜູ້ດຽວອີກ. ໂດຍ ເທື່ອກໍກິນນຳເອື້ອຍ. ເທື່ອກິນນຳເອື້ອຍ. ໂດຍ ບັດນ້ຳໃນເຈົ້າເດ້ບັດນີ້? ຊື້ກິນເອງ. ຊື້ກິນເອງ. ໂດຍ ໄປເອົາມາແຕ່ໃສນ້ຳນະ? ຊື້ເອົາ ຊື້ເລີຍ ບາງເທື່ອກໍຊື້ນ້ຳຕຸກ ເຮົາກໍບໍ່ເຊື່ອກິນເອງ. ໄດ້ກິນນ້ຳສະອາດແດ່ ເຮົາກໍມັກກົບພະຍາດ. ພະຍາດຫຍັງເຈົ້າ? ໂອ້ຍ ກໍເປັນໄຂ້ນີ້. ເປັນໄຂ້. ແມ່ນ. ເປັນໄຂ້ກັບພະຍາດບາດນີ້. ພະຍາດ ບາງມື້ກໍເຈັບຄໍ ກິນນ້ຳເຢັນກໍບໍ່ໄດ້. ບາງມື້ກໍເຈັບຄໍ ກິນນ້ຳເຢັນກໍບໍ່ໄດ້. ພັດລົມກໍບໍ່ຖືກກັບມັນ. ແບບວ່າເຮົາແບບມັກເປັນແບບມີໄຂ້ນະ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຊ່ວງຄ່ຳໆແລງໆ ພີ່ນ້ອງເອີຍເນາະ. ອັນນ່າ ມາພໍ້ມາເຈີກັບຊ່ອງຂອງບ່າວຍາວຕອນນີ້ກະ ໂອ້ຍ ພີ່ນ້ອງເອີຍເນາະ ຕົກມາປີນີ້ນີ້ຮູ້ສຶກວ່າບໍ່ໜາວເນາະ. ຊິສິ້ນປີແລ້ວ ບໍ່ວ່າຊິໜາວໄດ້ສ່ຳນີ້ເນາະເຮີ້ຍ. ບໍ່ມ່ວນແລ້ວເນາະ. ຄັກແລ້ວອ້າຍນະ. ແມ່ນບໍ່? ມັກ ເພາະວ່າ ມັນບໍ່ໜາວ ມັນບໍ່ມ່ວນເນາະ ບໍ່ໄດ້ຜິງໄຟ. ໃຫ້ເພິ່ນໜາວດົນໆບໍ່? ໂອ້ ຍອມ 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 ມັນອາບນ້ຳອາບໃນຍາກເທົ່ານັ້ນເນາະ. ອັນ ຂໍເຊີນກຽດບັນດາທ່ານ ທາງບ່າວແສນ ຫຍັບມາໃຊ້ສອຍທາງໜ້າເດີ. ເຕັ້ນລຳວົງເທ່ເນາະ. ສະບາຍດີເດີ ສະບາຍດີເດີ ສະບາຍດີເນາະ. ໂດຍ ສະບາຍດີເດີທາງນັ້ນເດີເນາະ. ພໍດີພີ່ນ້ອງເອີຍ ຄ່ຳໆເນາະ ພໍດີ ຄ່ຳໆເນາະ ມາຫາທາງນ້ອງລຳຫັ້ນແຫຼະ ພໍດີມື້ກ່ອນນັ້ນແຫຼະພີ່ນ້ອງ ມື້ກ່ອນ ມື້ອັນນ່າ ໄປເຮືອນບ່າວ ອັນ ບ່າວຈັນເນາະ. ໂດຍ ໄປເຮືອນບ່າວຈັນລະ ມີທາງອັນວ່າບ່າວແສນມາໃຫ້ໄປເບິ່ງນຳກັນແດ່ວ່າຊັ້ນເນາະພີ່ນ້ອງ. ແມ່ນເດີ ບ່າວຍາວເດີ. ໄດ້ແລ້ວຫວາ ໄປກ່ອນເດີ. ເອົ້າ ກັບແລ້ວ ກັບແລ້ວ. ໄປຫາເຂົ້າກັບນ້ຳໃຫ້ເມຍກ່ອນ ຄິດຮອດເມຍນະ. ໂອເຄ ໂອເຄລຸງເນາະ. ເດີນທາງປອດໄພເດີຊະເດີ. ໂອ້ຍ ລຸງຊິກັບແລ້ວເນາະລຸງ. ໂດຍ ໃຊ່ ກັບທ່າແທ້ບໍ່ນະ? ຮະ? ບໍ່ ພ້ອມກັນບໍ່? ໄປໄດ້ ໄປໄດ້ ຂອງເມືອໄດ້. ຄ່ຳເລີຍເນາະ ມືດ ຄ່ຳມືດເນາະມື້ນີ້. ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ດຽວຂ້ອຍຊິໄປຫາລາວອີກ. ໂດຍ ໂດຍ ມາແຕ່ທາງໃດແດ່ຈ້ະລຸງ? ມານີ້ແຫຼະ ມານີ້ກໍເມືອແລ້ວ. ເອົ້າ ຖ່າຍໄດ້ຄລິບໜຶ່ງແຫຼະ. ນ້ອງລາວຍ່າງມາແຫຼະ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ເນາະ ອັນນ່າ ພໍດີທາງບ່າວແສນວ່າເນາະ ພີ່ນ້ອງເອີຍ ໃຫ້ມາເບິ່ງເຂດນ້ອງຄົນນີ້ແຫຼະ ກໍເລີຍມາເບິ່ງນຳກັນ ພີ່ນ້ອງເອີຍ ຍັງບໍ່ໄດ້ໄປໃສເນາະ. ໂດຍ ທີ່ໄປທີ່ມາເພິ່ນເຈົ້າແນະນຳມາແບບໃດນີ້? ທີ່ໄປທີ່ມາຂອງທາງນ້ອງເພິ່ນນີ້ເນາະ ນ້ອງດຳນີ້ ພີ່ນ້ອງເອີຍ ພໍດີຕອນແລກນະ ມີຄົນແນະນຳມາເນາະ ແນະນຳແບບວ່າ ວ່າຊິເຂົ້າມາຫາຄອບຄົວນີ້ ຂອງຄອບຄົວ ທີ່ຊິພາບ່າວສິງ ເອີຍ ບ່າວສິງໄປນີ້ບໍ່? ໂດຍ ໂດຍ. ອໍ ວ່າຈະເຂົ້າມາຫາຄອບຄົວນີ້ ຄອບຄົວອັນທາງນ້ອງທອງມີນີ້ນະ ເນາະ ເຂົ້າມາຖາມໄຖ່ຄອບຄົວນີ້ ແລ້ວກໍເຫັນພໍດີທາງນ້ອງເພິ່ນມາຫັ້ນນະ ມານີ້ແຫຼະ ກໍເລີຍຖາມເພິ່ນວ່າເພິ່ນຢູ່ກັບໃຜ ເພິ່ນວ່າເພິ່ນຢູ່ຜູ້ດຽວວ່າຊັ້ນນະ ກໍເລີຍໄປຖາມໄປໄຖ່ນຳນ້ອງເພິ່ນ ໄປທີ່ມາຂອງນ້ອງເພິ່ນນະ ກໍເລີຍໄປຖາມໄປຫຍັງ ແລ້ວກໍວ່າເພິ່ນຢູ່ຜູ້ດຽວຊີ້ນະ. ຖາມໄຖ່ໄປຫັ້ນແຫຼະເນາະ. ວ່າໄງກໍຄືເອື້ອຍນ້ອງກັນເນາະ. ໂດຍ ໂດຍ. ຈ້າ ຈ້າ ພີ່ນ້ອງເອີຍ ເປັນເອື້ອຍນ້ອງກັນ ແຕ່ວ່າເພິ່ນກໍແຍກກັນຢູ່ນະ ຄືຜູ້ນີ້ມີຄອບຄົວ ກໍບາບຢູ່ເນາະ ກໍຄືວ່າເປັນລູກກຳພ້າຫັ້ນແຫຼະ ພີ່ນ້ອງເອີຍ ວ່າໄງກໍກຳພ້າ. ໂດຍ ພໍ່ແມ່ບໍ່ເຫັນໜ້າພໍ່ໜ້າແມ່ນະ ນີ້ລາວເວົ້າເນາະ. ພໍ່ແມ່ກໍບໍ່ເຫັນວ່າຊັ້ນນະ ຄືພໍ່ກໍເສຍນີ້ແຫຼະ. ແຕ່ເບິ່ງ ຄືເພິ່ນເອີ້ນພໍ່ຊຸມື້ນີ້ນະ ຄືເປັນລຸງເດ້ ເປັນພໍ່ລຸງເດ້ ທີ່ເພິ່ນເອີ້ນພໍ່. ຄືພໍ່ອີ່ຫຼີເພິ່ນນະ ເສຍບໍ່ ຫຼືວ່າແນວໃດນະ ບໍ່ແຊນໄກ. ຖ້າວ່າເວົ້າເລື່ອງນິໄສໃຈຄໍ ຫຼືວ່າຕາມສະໄຕກະ ບໍ່ຍາວວ່າເບິ່ງຖານະກະຄ້າຍໆດຽວກັນ ຖານະລາວໃຕ້. ອໍ ທີ່ບໍ່ຕຽງໄປສຳພາດນະ ເຈົ້າເຫັນຢູ່ແລ້ວວ່າ ສາວນະ ສາວນະ ສາວນະ. ອ້າວ ອໍ ທີ່ວ່າເພິ່ນຢູ່ລາວໃຕ້ນັ້ນບໍ່? ທີ່ລາວໂທຫາ ລາວມັກໄຫ້ນັ້ນ. ໂດຍ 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 ເຫັນຢູ່. ຢາກຄ້າຍໆດຽວກັນ. ໂດຍ. ເຂົາວ່າອັນດຽວກັນໂລດນັ້ນແຫຼະ. ກໍເລີຍແບບວ່າ ມື້ນັ້ນກະເຂົ້າໄປຖ່າຍໄປຖາມລາວເນາະ ກະມີທາງ FC ເພິ່ນກະຄອມເມັນມາ ຫຼືວ່າໃຫ້ຄວາມສົນໃຈຫຼາຍນະ ກໍເລີຍເຫັນນ້ອງເພິ່ນເວົ້າມ່ວນວ່າຊັ້ນຊະ. ດີແລ້ວ ດີແລ້ວເນາະ ເລີຍຊີ້ນະ. ແຕ່ກະບາບຢູ່ເດ້ພີ່ນ້ອງເອີຍເນາະ ກະບາບລາວຢູ່ ເພາະວ່າລາວ ກໍຢູ່ຜູ້ດຽວນຳແດ່ນະ ກໍຍິ່ງຮູ້ວ່າລາວເປັນອັນນີ້ແຮງ ກະບາບລາວແຫຼະພີ່ນ້ອງ. ແລ້ວກໍຖາມໄຖ່ເພິ່ນວ່າ ຂາດແຄນແບບໃດ ທີ່ໄປທີ່ມາແບບໃດ ກໍເລີຍເພິ່ນວ່າ ຫຼັກອີ່ຫຼີນີ້ຄືເຂົ້າ ເພິ່ນວ່າ. ຖາມນະ ຖາມ ຖາມເນາະ. ໂດຍ ໂອເຄຊະ ພີ່ນ້ອງເອີຍເນາະ ດຽວຊິ ຢູ່ເຮືອນຢູ່ຊານລາວມີຟືນມີໄຟຢູ່ເນາະ. ເພິ່ນເປີດໄຟແຫຼະ. ແລ້ວທາງນ້ອງເພິ່ນກະເຮັດເຕົາຖ່ານຢູ່ນີ້ແຫຼະ. ຮູ້ແລ້ວ ຮູ້ແລ້ວຕົວນະ. ເອົາ ຂອບໃຈຫຼາຍໆເດີຊະເດີ ພີ່ນ້ອງເອີຍ. ຂອບໃຈຫຼາຍໆ ດຽວກໍອອກເມືອຄືກັນແຫຼະ ພີ່ນ້ອງເອີຍເນາະ. ໂດຍໆ ດຳເອີຍ ນ້ອງດຳ ສະບາຍດີລະ ມາຫາລະບ່າວດີກວ່າ. ໄດ້ມື້ນີ້ເມື່ອຍບໍ່? ເອົາໃໝ່ ເອົາໃໝ່ ບໍ່ເຫັນກີ້ນີ້. ສະບາຍດີ ສະບາຍດີໃໝ່ເດີ. ສະບາຍດີ. ເມື່ອຍປານໃດເນາະ? ໂດຍ ເມື່ອຍກໍເອົາເນາະ ເມື່ອຍກໍເອົາ. ເລື່ອງຊະຕາ ເລື່ອງຊະຕາເຮົາ ບໍ່ໄດ້ເລື່ອງຊະຕາ. ເຈົ້າບໍ່ຕ້ອງແນມຕົວນີ້ເດີ ເຈົ້າແນມ ເຈົ້າກໍແນມ ມັນເຫຼື້ອມ ໂອ້ ມັນເຫຼື້ອມ. ບໍ່ເປັນຫຍັງດອກເນາະ ກະເຫຼື້ອມແດ່ໜ້ອຍໜຶ່ງຫັ້ນແຫຼະ. ມັນບໍ່ເຫັນເດ້ ມັນກໍບໍ່ເຫັນຄົນງາມ ດຽວເພິ່ນບໍ່ເຫັນ. ໂອເຄ ຊັ້ນມີແຕ່ພາອ້າຍເມືອເບິ່ງເຮືອນເບິ່ງຊານໜ້ອຍໜຶ່ງ ອີ່ຫຼ້າຄຳແພງ. ເປັນເຂີນໆມື້ນີ້ເນາະ ເຂີນນ້ອງປັດໄຊ ໄປ ໄປຍ່າງ ໄປສະດຸດ ໄປ ປັບ ດຽວຊິບູເມືອຢູ່. ເອົາຄືຖ່າຍເນາະ ແຕ່ວ່າຊິເມືອປະແລ້ວນີ້. ເອົາຄືຖ່າຍເນາະ. ເມື່ອກີ້ນີ້ຂ້ອຍຍັງຖາມເຈົ້າບໍ່ທັນໄດ້ເບິດຢູ່ ຢາກຖາມໃໝ່ອີກນະ. ຍັງບໍ່ເບິດບໍ່? ຍັງ. ອັນນີ້ຂອງເຈົ້າລະບາດນີ້ ຕົວນີ້ແມ່ນບໍ່? ມື້ໃດຊິຈູດ? ມື້ຊິຈູດເນາະ. ບໍ່ເອົາ ລາວໃຫ້ຈູດຢູ່. ນີ້ແຫຼະ ຕົວນີ້ຫາຈະເມືອແລ້ວກໍແມ່ນ ໄປພວກປະໄວ້ມື້ຄືນ. ເຫັນໄອ້ກອກອີກແລ້ວ. ອີຫຍັງຈ້າ? ອັນນີ້ເຂົາເບິ່ງໄກເຂົາ ເຂົາ FC ເຂົາຮູ້ແລ້ວ. ເຂົາຮູ້ບໍ່? ອ້າວ ໄວ້ໃຈເຂົາ. ເຂົາຖາມເຊຍໆໄດ້ຂອງງານ. ຮັກເນາະ ເຂົາວ່າດັງເນາະ. ເຈົ້າໄປດັງເນາະອ້າຍ. ໄປໃສ? ນັ່ງຢູ່ເຮືອນກໍໄດ້ໄປ. ເຈົ້າ ຢາກເບິ່ງເຮືອນເບິ່ງຊານເຈົ້ານີ້ນະ ໜ້ອຍໜຶ່ງ. ໂອ້ ພີ່ນ້ອງ ອັນນີ້ກໍຄືນ້ຳ ບໍ່ແຊນກໍຊິມາແລ້ວ ບໍ່ແຊນ. ນີ້ກໍຄືເຮືອນຄືຊານເພິ່ນເນາະ. ນັ່ງໄດ້ ນັ່ງ ນັ່ງຫັ້ນເດີ ນັ່ງຫັ້ນເດີ. ໂອເຄ ໂອ້ຍ ຕີນກະເບື້ອອີກ. ບໍ່ເປັນຫຍັງເນາະ ຄົນເຮັດວຽກເຮັດງານມັນກະເປື້ອນເປັນທຳມະຊາດເນາະ ພີ່ນ້ອງເອີຍ. ບໍ່ໄດ້ປັດພຸ້ນລະ. ນີ້ເດີ ເຈົ້າບໍ່ຕ້ອງແນມເບິ່ງ ໄປໂຄມຂ້ອຍເດີ. ຍັງຂຽດໄດ້ແລ້ວຊິໄດ້ ຍັງຂຽດ ໄດ້ເນາະ ເວົ້າໄປເລີຍ ຍັງຂຽດຍັງກົບບາດນີ້. ໂອ້ຍ ຕົກເດີ ຕົກເນາະ ບໍ່ຕົກດອກ. ແປັບໜຶ່ງ ແປັບໜຶ່ງ. ສະບາຍດີບໍ່? ສະບາຍດີ ສະບາຍດີ. ເອົາໃໝ່ກໍໄດ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ບ່າວຂໍອະນຸຍາດຂຶ້ນເຮືອນຂຶ້ນຊານຈັກໜ້ອຍໜຶ່ງເດີ. ບໍ່ເປັນຫຍັງລະ. ອັນນີ້ເຈົ້ານອນຢູ່ຜູ້ດຽວບໍ່? ໂດຍ. ເຈົ້າບໍ່ຢ້ານບໍ່ນະ? ກໍຢ້ານເລີຍ ກໍຢ້ານຢູ່ໃດ໋. ຢູ່ກັບໃຜຈັກຄົນ? ຢູ່ຜູ້ດຽວ. ຍາດຕິພີ່ນ້ອງເດ້ຊະ? ຍາດຕິພີ່ນ້ອງກໍ ເຂົາກໍຢູ່ເຮືອນເຂົາ. ນອນຈັກໂມງແຕ່ລະມື້ນະ? ບາງເທື່ອກໍນອນເດິກ ຊ່ຳນີ້ຍັງບໍ່ນອນຢູ່. ບາງມື້ກໍນອນເດິກ ມື້ກໍນອນໄວເນາະ. ໂດຍ. ຍັງຊິໄປຕັດຂີ້ກົບຢູ່ ເຂົາຈະເມືອ. ຊິໄປຕັດ ຊິໄປຈັບກົກໃສ? ຂີ້ກົບໜຶ່ງ. ເອົາໃໝ່ດູ ອ້າຍບໍ່ເຂົ້າໃຈ. ຍັງຊິໄປຕັດຂີ້ກົບຖົມຖ່ານຢູ່. ອໍ ໄປຕັດຂີ້ກົບຖົມຖ່ານ. ຍັງວ່າຊິຢູ່ມື້ອື່ນເດ້. ຈ້າງແລ້ວ ຊິແລ້ວຢູ່ດອກ. ອັນນີ້ບໍ່ ໝ່ອງໜຶ້ງເຂົ້າໜຶ້ງນ້ຳເຈົ້ານະນ້ອງ? ໂດຍ ແມ່ນ. ໜຶ້ງນີ້ເຈົ້າກິນເຂົ້າກັບໃຜ? ຜູ້ດຽວ. ຜູ້ດຽວອີກ? ໂດຍ. ບາງເທື່ອກໍກິນນຳເອື້ອຍ. ເທື່ອກິນນຳເອື້ອຍ. ໂດຍ. ບັດນ້ຳໃນເຈົ້າເດ້ບັດນີ້? ຊື້ກິນເອງ. ຊື້ກິນເອງ. ໂດຍ. ໄປເອົາມາແຕ່ໃສນ້ຳນະ? ຊື້ ຊື້ເລີຍ. ບາງເທື່ອກໍຊື້ນ້ຳຕຸກ ເຮົາກໍບໍ່ເຊື່ອກິນເອງ. ໄດ້ກິນນ້ຳສະອາດແດ່ ເຮົາກໍມັກກົບພະຍາດ. ພະຍາດຫຍັງເຈົ້າ? ໂອ້ຍ ກໍເປັນໄຂ້ນີ້ແຫຼະ. ເປັນໄຂ້. ແມ່ນ. ເປັນໄຂ້ກັບພະຍາດບາດນີ້. ເອີ ພະຍາດ ບາງມື້ກໍເຈັບຄໍ ກິນນ້ຳເຢັນກໍບໍ່ໄດ້. ບາງມື້ກໍເຈັບຄໍ ກິນນ້ຳເຢັນກໍບໍ່ໄດ້. ພັດລົມກໍບໍ່ຖືກກັບມັນ. ແບບວ່າເຮົາແບບມັກເປັນແບບມີໄຂ້ນະ ເຈັບຄໍ ໄອ ຫອບຫືດ. ຫອບຫືດ. ໂຢ ແພ້ຄົນຖ່ານກໍບໍ່ໄດ້ອີກເດ້. ເຮັດຖ່ານເນາະ ກໍຫອບຫືດທຳມະດາຫັ້ນແຫຼະ ພີ່ນ້ອງ. ແບບແພ້ຂີ້ແຫຼກໍແພ້ ບາງມື້ກໍໄດ້. ອັນນັ້ນໃຜປຸກໃຫ້ເຈົ້າເຮືອນຊານນີ້? ອັນນີ້ວ່າຂອງລຸງ. ພໍ່ລຸງ. ໂດຍ ພໍ່ລຸງ. ພໍ່ລຸງນີ້ເປັນຫຍັງກັບເຈົ້າ? ເປັນແບບວ່າລູກນ້ອງ ແມ່ນບໍ່? ລູກອ້າຍລູກນ້ອງວ່າຊັ້ນຊະ. ເປັນອ້າຍຂອງພໍ່ເຈົ້າບໍ່? ອ້າຍຂອງແມ່. ອ້າຍຂອງແມ່. ລູກພີ່ລູກນ້ອງວ່າ. ຕອນນີ້ເພິ່ນຢູ່ໃສຊະອີ່ຫຼະ? ລຸງຫະ? ແມ່ນ. ຢູ່ວຽງພຸ້ນແຫຼະ. ໂອ້ ຢູ່ກັບເມຍລາວ. ເພິ່ນໄປເຮັດວຽກຢູ່ພຸ້ນ. ໂດຍ. ແມ່ກໍແຍກທາງກັນ ພໍ່ແມ່ນະ. ພໍ່ແມ່ນະແຍກທາງກັນ. ໂດຍ ແຕ່ຍັງນ້ອຍ. ເຈົ້າ ໄອ້ນ້ອງເຈົ້າມີນຳກັນຈັກຄົນ? ເຮົານີ້ສີ່ຄົນ ໄອ້ນ້ອງ. ສີ່ຄົນ ຢູ່ນີ້ສອງຄົນບໍ່? ຢູ່ນີ້ສາມ ແລ້ວເຂົາແຍກທາງ ຜູ້ໜຶ່ງກໍໄປແລ້ວ ໄປນຳຜົວ ມີແຕ່ສອງຄົນກັບເອື້ອຍ. ເອີ ແຕ່ວ່າຍັງມີຊີວິດທຸກຄົນບໍ່? ໂດຍ. ຫາກຜູ້ທີສີ່ຫາແມ່ເອົາໄປນຳ. ຜູ້ທີສີ່ນີ້ແມ່ເອົາໄປນຳ. ໂດຍ. ເຈົ້ານີ້ເຄີຍເຫັນໜ້າແມ່ບໍ່? ບໍ່ ເຫັນແຕ່ໜ້າພໍ່. ເຫັນແຕ່ໜ້າພໍ່ ພໍ່ມາຢ້ຽມຢູ່ບໍ່ຊະ? ບໍ່ ກໍບໍ່ໄດ້ຢ້ຽມໃດ ມີແຕ່ຮ້າຍເຮົາ. ເອົ້າ ໄປຢ້ຽມຢູ່ ໄປຊ່ວງກ່ຽວເຂົ້ານຳເພິ່ນ ເວົ້າໃຫ້ເຮົາວ່າ ເອື້ອຍວ່າເອົາຢູ່ນຳໄດ້ບໍ່ ຢາກໄປເຮັດຂາເຮົາ. ເຮົາກໍຢູ່ນຳບໍ່ໄດ້ແຫຼະ ເວົ້າແຕ່ເຮົາລູກຊູ້ ເວົ້າຫຍັງ. ມັນກໍແບບຄືລູກເພິ່ນ ເພິ່ນບໍ່ແພງເຮົາເດ້ ເຮົາກໍບໍ່ ລູກຫຼານເນາະ ມັນກໍບໍ່ຄືໝູ່ຫັ້ນນະ ແລ້ວເພິ່ນຢາກໄດ້ແຕ່ທອງມີຜູ້ດຽວ ເພິ່ນຢາກຄຽດແມ່ເຮົາປານນັ້ນແຫຼະ. ເວົ້າວ່າເຈົ້ານີ້ເປັນລູກຊູ້. ແມ່ນ. ເອົາ ເພິ່ນຄຽດແມ່ເຮົາເດ້. ເພິ່ນວ່າບໍ່ແມ່ນລູກເພິ່ນ. ເພິ່ນວ່າລູກຜູ້ອື່ນ. ເອີ ຄຽດເຮົາ. ເອີ ຢາກຄຽດແມ່ເຮົາ ແບບວ່າຮ້າຍແມ່ເຮົານະ. ແລ້ວຄືນມີຄວາມວ່າລາວກໍຄຽດເລີຍ ແມ່ເຮົາກໍໄດ້ ແຍກທາງເລີຍ. ອໍ ຊື່ກໍຊື່ໜູ ພໍ່ຊື່ນວນ. ເອີ ກໍລາວຢາກຄຽດເນາະ ເຮົາກໍ ອັນພວກຕູ້ລົງຕູ້ເຢັນກໍໃຊ້ໄດ້ຢູ່ບໍ່ລະ? ໃຊ້ໄດ້. ແຕ່ມາແຕ່ໃສຕູ້ເຢັນນີ້? ຂອງປ້າລຸງແຫຼະຊື້. ມັນອັນນ້ຳຢາເບິດໄປທີໜຶ່ງ ນ້ຳຢາ ມັນເຢັນຢູ່ບໍ່ລະມັນ? ເຢັນ ນ້ຳຢາເບິດທີໜຶ່ງແລ້ວໄປແປງໄດ້. ເອີ ຫຼືວ່າມັນຕາຍກໍໄປແປງໄດ້. ເອີ. ພໍດີນ້ຳກໍແບບວ່າເຮົາບໍ່ຕູດໄປຕູດມາ ນ້ຳຢາມັນເສື່ອມ. ເຢັນແຮງເລີຍ ເຢັນແຮງ. ກໍຫຼາຍປີແລ້ວເຢັນ. ເອົາ ດີມົກດີໃຈນຳຫຼາຍໆ ທີ່ມີຜູ້ມາຢ້ຽມມາຢາມ ມີແຕ່ວ່າ ຫຼາຍຄົນເນາະ ມື້ກໍຊິຫຼາຍຄົນ. ເວົ້ານຳເພິ່ນດີໆເດີ. ໂດຍ. ເອີ ຢ່າຮ້າຍຢ່າຄຽດເພິ່ນໃດ໋. ບໍ່ໄດ້ຮ້າຍມື້ນີ້. ເອີ. ຄິດວ່າ ເອີຍ ເຂົາຊິບໍ່ມາທາງທ້າຍບໍ່ ເອີຍ ພໍໄດ້ມ່ວນບໍ່ໄດ້ຫົວ. ພໍໄດ້ມ່ວນໄດ້ຫົວ. ແມ່ນ. ມ່ວນຢູ່ຕິ? ມ່ວນເດ້. ມ່ວນໝ່ອງໃດ? ກໍມ່ວນແບບວ່າເຮົາກໍໄດ້ຄຸຍກັນແຫຼະ. ເອີ ໄດ້ແອ່ນນັ່ງລົມກັນ ແລກປະສົບການໃນການຟັງເນາະ. ເທົ່າໃດຈັກປີກໍ 21. ໂດຍ. 21 ປີ. ເອີ ມື້ນີ້ແມ່ນຈູດເນາະ. ມື້ນີ້ຈູດ ມື້ດຽວກໍຊິລົງຕັກກົບກັນ ສະພາບແລ້ວກໍໄດ້. ເອີ ມື້ໃດກູໄດ້ເຫັນມື້ ຕັກຢູ່ໃສເນາະ? ນີ້ເລີຍ ມັນກໍຫຸ່ງຢູ່. ກໍມື້ກໍເຂົາວ່າ ເຂົາເວົ້າຈິດເວົ້າຫຍັງກໍຄຳເວົ້າວ່າ ຈູດໃຫ້ມັນແລ້ວ ມື້ອື່ນຊິມາເບິ່ງ. ຈູດໃຫ້ມັນແລ້ວ ປະແລ້ວໃຫ້ອ້າຍເບິ່ງກໍໄດ້ ກໍໄດ້ບໍ່ ອ້າຍບໍ່ທັນນະ. ເພິ່ນເລີກງານຈັກໂມງ? ເລີກອີກຈັກໂມງ? ແຕ່ເຂົາເລີກ ເຂົາມາເອົາຕັງ. ເຂົາມາເອົາຄືນທີ່ເລີຍ. ເຂົາເມືອແລ້ວ ເຂົາເມືອແລ້ວ. ເພິ່ນເຮັດວຽກເລິກເນາະ. ຈັກໂມງແລ້ວ? ຈັກໂມງແລ້ວເຮີ້ຍ ເບິ່ງກ່ອນ. ໂອ້ ຮອດບໍ່ 6 ໂມງ. 6 ໂມງ. ແລ້ວເຂົາກໍເລີກ ເຂົາກໍໄປຕັກໄວ້ ມື້ໜຶ່ງກໍຖົມ ມື້ໜຶ່ງກໍຈູດ ແລ້ວກໍເອົາໃສ່ແຕ່ຂີ້ກົບເດ້ບັດນີ້. ໃສ່ປາກຈູດມັນເດ້ ແລ້ວກໍນັ່ງເບິ່ງມັນ. ມື້ບັດນີ້ ເນາະ ກໍວ່າງບັດນີ້. ໂອ້ ຄັນເຮັດຫຼາຍເຕົາມັນກໍເມື່ອຍ ກໍເຮັດເຕົາດຽວໄປເທົ່ານັ້ນແຫຼະ. ຂວດແລ້ວກໍຖົມ ຂວດແລ້ວ ແລ້ວກໍຮ່າຍ ແລ້ວກໍມັນແລ້ວ ແລ້ວ ເຈົ້າເຮັດ ເຈົ້າໂຮມໄມ້ຈັກມື້ແລ້ວນະ? ຮະ? ສອງສາມມື້ ຄັນມັນມີໄມ້ຈັດສອງສາມມື້. ບໍ່ ອັນເຕົາໂຕຂອງເຈົ້ານະ ເທົ່າໃດ? ແຕ່ດົນແລ້ວບໍ່? ດົນແລ້ວ. ແຕ່ເຫີ ຊ່ວງບໍ່ມີໄມ້. ຕັ້ງແຕ່ເຈົ້າອັນໂຮມໄມ້ມານີ້ໄດ້ຈັກມື້ແລ້ວ? ຫຼາຍມື້ເຕີບ ສາມສີ່ມື້ ຫ້າມື້ນີ້. ຄັນມັນມີໄມ້ສອງມື້ກໍແລ້ວ. ແມ່ນບໍ່? ໂດຍ. ເອີ ອັນນີ້ມັນບໍ່ມີໄມ້ ຄືຍາກກໍເຈັບຫັ້ນນະ. ບາງເທື່ອກໍເຕົາໃຫຍ່ແບບລາວຫັ້ນແຫຼະ ຢູ່ຂ້າງເຕົາຫັ້ນແຫຼະ ບາງເທື່ອກໍໄດ້. ມື້ກໍບໍ່ມີວຽກອະ ມື້ ຂາດລູກແລ້ວຕອນນັ້ນ. ກໍສະບາຍແລ້ວ ມື້ນີ້ຈູດແລ້ວ. ຍັງໄປຕັດອ້ອຍ? ບໍ່ ບໍ່ໄດ້ໄປແລ້ວ. ບໍ່ໄດ້ໄປບໍ່? ບໍ່ໄດ້ເຄີຍໄປ. ເຜົາແຕ່ຖ່ານຢ່າງດຽວ. ເຜົາແຕ່ຖ່ານຢ່າງດຽວ ມັນຄັກ. ເອົາຕັດອ້ອຍມັນກໍເບິດມື້ເນາະ ມັນຕາກແດດເຮົາກໍບໍ່ໄຫວເນາະ. ອັນນີ້ມັນກໍອາໄສແຕ່ໂຮມແດ່. ວຽກລາຍວັນເກີນ. ແລ້ວກໍຄືເຂົາແລ້ວ. ໃຫ້ຄືເຂົາຫັ້ນແຫຼະ. ເລື່ອງໄງເນາະ. ເສື້ອຜ້ານະແພມີຈັກໃສ່ ມີຈັກຊຸດຈັກໂຕໃສ່ນະ? ມີຫຼາຍຢູ່. ມີຫຼາຍຢູ່. ລຸງປ້າຊື້ໃຫ້ຢູ່. ລຸງປ້າຊື້ໃຫ້ຢູ່. ມັນຢູ່ມັນນອນ ຜ້າຫົ່ມຜ້າແພມີຢູ່ບໍ່? ມີ ມີສອງຜືນສາມຜືນແລ້ວ. ມີສອງສາມຜືນພຸ້ນນະ. ຍັງບໍ່ໄດ້ອອກມາເບິດ ສະຜົມແລກມາ. ແລກມາ. ແລກມາ. ໄປເອົາມາ ມາແຕ່ໃສໄປແລກ? ໂອ້ຍ ໝາມັນອອກລູກມາທີ່ເຮົາລ້ຽງ. ແລ້ວເພິ່ນເອົາຜ້າມາໃຫ້. ເອົາ ແບບວ່າສົມມຸດວ່າມີພວກອັນເຂົາເອົາມາໃຫ້ເພິ່ນ ເພິ່ນເອົາຜົມມາໃຫ້. ແລກເອົາ ຜົມໂຕໆ. ຊື້ເຂົາກໍແພງ ຜືນໜຶ່ງ 5-6 ແສນພຸ້ນໃດ໋. ແມ່ນ. ແມ່ນແຫຼະ ແນວມັນແຫຼະເນາະ. ແນວມັນແຫຼະ. ດຽວເລີຍເນາະ. ເຮົາກໍມີຢູ່ ກໍໃນຫ້ອງກໍພໍໄດ້ຕຸ້ມຢູ່. ມັນຍາວແຮງກໍໜຶ່ງເທື່ອກໍຍາວ ເທື່ອກໍຍາວເນາະ. ອັນເຈົ້າຢູ່ເຮືອນຫຼັງນີ້ມາຈັກປີແລ້ວນີ້? 3 ປີແລ້ວ. 3 ປີນີ້ແລ້ວບໍ? ໂອ້ຍ ໂອ້ຍ ຢູ່ແຕ່ເຫິງແລ້ວ. ຢູ່ແຕ່ເຫິງແລ້ວ. ໂອ້ຍ ຊິນ. ບໍ່ວ່າປ້າລາວໄປໄທ ລາວບັດແມ່ປຶບ ລາວບັດເມືອໄວຫັ້ນນະ ລາວກໍຢູ່ຜູ້ດຽວບັດນີ້. ຢູ່ນຳລາວແລ້ວ ລາວເມືອວຽງໄວເດ້ ລາວແບບເມືອຫາຜົວລາວ ເມືອຫາອີ່ພໍ່ແຫຼະ. ເຮົາກໍຢູ່ຜູ້ດຽວບັດນີ້ ຄຳວ່າຢູ່ຜູ້ດຽວແລ້ວ ໄດ້ມາກໍຢູ່ຜູ້ດຽວ. ບາງເທື່ອກໍຢູ່ກັບອ້າຍ ອ້າຍມັນກໍບໍ່ຢູ່ເນາະ ມັນອອກໂຮງຮຽນບັດນີ້ ອ້າຍຂອງລູກລາວຫັ້ນແຫຼ້ວ ເອີ້ນອ້າຍບັດນີ້ ລາວກໍບໍ່ຢູ່ນຳເຮົາແລ້ວ ລາວກໍເມືອນຳອີ່ພໍ່ແລ້ວ. ແຕ່ກີ້ນຳອ້າຍສອງຄົນ ມາກິນພ້ອມ ມາແລ້ວກໍບໍ່ມີໃຜຢູ່ນຳ ກໍມີແຕ່ເຮົາຢູ່ຜູ້ດຽວບັດນີ້. ແຕ່ກີ້ໄປຢູ່ນຳເອື້ອຍກົກ ເຮົາກໍຢູ່ບໍ່ໄດ້ ກໍຜິດກັນກັບເອື້ອຍກົກ. ອ້າຍກໍຢາກຕີບໍ່. ທີ່ອ້າຍລະຕີ ແລ້ວກໍປົບມາຫາແມ່ ກໍຜິດນຳກັນກັບແມ່ ແລ້ວກໍກະປາກນຳກັນຢູ່ ແຕ່ວ່າເອື້ອຍກົກກໍຢາກຮ້າຍ. ເອົ້າ ເຮົາຢູ່ບໍ່ໄດ້ເນາະ ກໍຜິດ ຜົວເພິ່ນກໍບໍ່ດີນຳເຮົາແຫຼະ ຮ້າຍເຮົາ ບໍ່ຢາກໃຫ້ກິນ. ຮ້ອງນ້າສາວ ບໍ່ໄດ້ຮ້ອງນ້າສາວໄດ໋ ຮ້ອງອີ່ໄດ໋ ຮ້ອງລູກເມຍອີ່ຄືກັນໄດ໋. ຢ່າແຫຼະ ເວົ້າໄປເລື້ອຍໆ ບາດນີ້. ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ບໍ່ຕ້ອງເວົ້າກໍຢ່າ ຕົວນັ້ນນະ. ຮ້າຍເຮົາກໍຢ່າ ມາຢູ່ນຳແມ່. ໂອເຄ ໂອເຄ ບໍ່ເປັນຫຍັງເນາະ. ເຮົາກໍລຳບາກໄປເລື້ອຍໆ. ຕອນນີ້ເຂົ້າສານຍັງເຫຼືອຫຼາຍບໍ່? ຍັງໜ້ອຍດຽວ. ເຫຼືອສ່ຳໃດ? ກໍພໍໄດ້ກິນຢູ່. ຄືເຫຼືອໜ້ອຍດຽວ ເຫຼືອສ່ຳໃດ? ໂອ້ຍ ກໍພໍໄດ້ກິນຢູ່ນະ. ກິນອີກຄືບໍ່ເຫຼືອໜ້ອຍດຽວ? ກໍເຫຼືອເຄິ່ງນີ້ແຫຼະ. ປະມານເຄິ່ງນີ້ແຫຼະ. ໃຜຊື້ໃຫ້? ຊື້ເອງ ບາງເທື່ອກໍເອົາແຕ່ບ່າວຊື້ໃຫ້. ບາງເທື່ອກິນນຳບ່າວ ນຳລາວ. ເຊຟ ໝ່ອງເຮັດຢູ່ເຮັດກິນເຈົ້ານີ້ບໍ່? ແມ່ນ. ກໍບໍ່ໄດ້ຄ່ອຍເຮັດກິນ ຊື້ກິນເອົາ. ມີແຕ່ຊື້ກັບເຂົ້າສຸກເອົາ. ແມ່ນ. ນີ້ພີ່ນ້ອງ ໝ່ອງເຮັດຢູ່ເຮັດກິນລາວກະ ມີແຕ່ເອື້ອຍເດ້ ມັນມີຄອບຄົວແຫຼະເນາະ. ເຮົາກໍປາກຜູ້ດຽວກໍບໍ່ຍາກ. ບາງເທື່ອກໍໄປກິນນຳເອື້ອຍຊີ້ບໍ່? ບາງເທື່ອກິນນຳເອື້ອຍ ເອື້ອຍກໍແບ່ງໃຫ້ ບາງເທື່ອມັນກໍເວົ້າເດ້. ຈ້າ ຈ້າ ພີ່ນ້ອງເອີຍ. ຢູ່ຜູ້ດຽວ. ຢູ່ຜູ້ດຽວ. ເຄີຍມີຜົວຢູ່ບໍ່? ບໍ່ ບໍ່ ບໍ່. ຊິເອົາຢູ່ບໍ່ຜົວນີ້? ບໍ່ເອົາ. ບໍ່ເອົາເນາະ. ບໍ່ເອົາ. ເອົາມັນຊໍ ມາເອົາໄວ້ມັນຊໍເນາະ. ເອົ້າ ບໍ່ເຄີຍມີ ຄືຊິຮູ້ວ່າມັນຊໍ? ກໍເບິ່ງຄົນແຫຼະ. ກໍເບິ່ງຄົນ ເບິ່ງໝູ່ເບິ່ງຄູ່ ເບິ່ງໝູ່ ເຄີຍເຫັນນຳເຂົາຊໍແລ້ວບໍ່ຢາກໄດ້ບໍ່? ກໍປະກັນແຫຼະ. ເຮົາກັບໝູ່ເຮົາກໍປະເດ້. ແບບວ່າຕ່າງຄົນຕ່າງເຂົາວ່າຮັບຜິດຊອບນະ. ໄດ້ລູກແລ້ວມັນບໍ່ຮັບຜິດຊອບ ບາງອັນ ບໍ່ ຜິດກັນນັ້ນແຫຼະ ໄປໄທກໍຜິດກັນກັບເຂົາເອງ. ສ່ຽວຂອງເຮົານີ້ແຫຼະ ຂອງລູກອັນຜູ້ກອງພື້ນຂ້າງເຮົາເດ້. ຈ້າ. ອາຍຸ 13 ປີເຖົ້າ ຜົວກໍອາຍຸຍັງນ້ອຍ ກໍເດັກນ້ອຍເອົາກັນ. ຢ່າເຂົາຫຼອກຕົວນັ້ນ ອ້າຍຖາມໄປຊື່ເນາະ. ແມ່ນ ນ້ອງກໍເຫັນແບບນັ້ນ ຄົນລາວກໍບໍ່ເອົາເລີຍ. ເລີຍບໍ່ຢາກໄດ້ເລີຍບັດນີ້. ບໍ່ຢາກເລີຍ. ດີແລ້ວ ດີແລ້ວ ດີແລ້ວເນາະ ຢູ່ຜູ້ດຽວໂລດສະບາຍໃຈ. ແມ່ນ. ຢູ່ຜູ້ດຽວສະບາຍໃຈໜ້ອຍ ພີ່ນ້ອງເອີຍ. ໂດຍ ໂດຍ ໄປຊະ ມີແຕ່ນັ້ນແຫຼະ ອ້າຍບໍ່ມີຫຍັງ ບໍ່ມີຫຍັງໃຫ້ມື້ນີ້. ດຽວມື້ໜ້າ ຢາກຫຍັງ? ຢາກຫຍັງ? ເຈົ້າຢາກຫຍັງ? ຢູ່ເຊໂນບໍ? ຢາກກິນກັບເຂົ້າຫຼືຢາກຫຍັງ? ບໍ່ ບໍ່ ຈັກຢ່າງ ຢາກນົມຫັ້ນແຫຼະ. ຢາກນົມ. ເຂົ້າຈີ່ປາເຕ້ຫັ້ນແຫຼະ. ຢາກເຂົ້າຈີ່ປາເຕ້. ໂອເຄ ດຽວມື້ໜ້າອ້າຍຊື້ເຂົ້າຈີ່ປາເຕ້ມາຝາກເດີ. ເອົາແບບເຜັດຫຼືບໍ່ເຜັດ? ບໍ່ເຜັດ. ເອົາແບບບໍ່ເຜັດ ເອົາໃສ່ຕັບເນາະ. ໂອເຄ. ແມ່ນບໍ່ມັກ ບໍ່ເຜັດປານໃດ. ເຜັດມັນຫຼາຍກໍບໍ່ດີ. ໂອເຄ ໂອເຄ. ໃຈຫຼາຍໆເດີ. ຈ້າ ຈ້າ ແລ້ວມື້ໜ້າອ້າຍຊື້ປາເຕ້ມາຝາກເດີ. ມື້ນີ້ຫົວວ່າເອົາໃຫ້ແລ້ວພີ່ນ້ອງ ໃຫ້ລາວ 50 ພັນ ພໍໄດ້ເງິນໄດ້ຊິໄປຊື້ຫຍັງ? ຊື້ນ້ຳຊື້ໃນກິນ ຊື້ນ້ຳຊື້ໃນກິນ. ເອີຍ ເວົ້າເປັນເນາະພີ່ນ້ອງ. ເອີ ໄປຊະ ໄປ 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 ຍັງແຕ່ບໍ່ແຊນແລ້ວ ບໍ່ໂທ້ ຍັງແຕ່ບໍ່ແຊນ. ນີ້ ໄປ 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 ກິນຄົນມາຫຼາຍເນາະ. ໂອ້ ເອົານ້ຳ ໄປເອົານ້ຳມາແຕ່ໃສນີ້? ນ້ຳໄຫຼເອົາ. ຮະ? ນ້ຳໄຫຼເອົາ. ນ້ຳມີທາງໄຫຼທຳເຈາະອີກບໍ່? ແມ່ນໆ. ຢູ່ໃສ? ຈະເອົາຢູ່ໃສ? ເດ້ ແລ້ວກໍໄປກຽບຢູ່ພຸ້ນ. ມີນ້ຳມີໃນໃຊ້ສະບາຍ. ແມ່ນ ສະບາຍ. ຫ້ອງນ້ຳຫ້ອງໃນໃຊ້ໄດ້ປົກກະຕິບໍ່? ໂດຍ. ເອີ ຈະໄປຍັງ ເປັນຂອງຕົວເອງມັນກໍດີແລ້ວອ້າຍເນາະ. ດີແລ້ວ ດີແລ້ວ. ເຈົ້າ. ເຮົາເຫັນຄລິບຫຼາຍກໍໄດ້ຄລິບຈັກແນ່ເນາະ. ເອີ ມື້ນີ້ກໍໂຊກດີທີ່ໄດ້ຄລິບຄົນບັກຫຼາຍນີ້. ບໍ່ ເປັນຮ້ອຍ. ເປັນຮ້ອຍ. ເວົ້າໄປເລື້ອຍໆ ບໍ່ແມ່ນ ບໍ່ຮອດດອກ. ຜູ້ຊາຍໃນການຫຼິ້ນ ຍາດກັນຖ່າຍເລີຍນະ. ຍາດກັນຖ່າຍ. ໂອ້ຍ ກັບເອື້ອຍ ເວົ້າໄປ ຫົວເພິ່ນຈັບໄດ໋. ທາງພີ້ ທາງພີ້ ບໍ່ຢາກໄປທາງພຸ້ນ. ເພິ່ນຍາດກັນຖ່າຍ ຍາດກັນຖ່າຍ. ຊູຊີກັນເລີຍ. ຜູ້ໜຶ່ງກໍເອົາ ຜູ້ໜຶ່ງກໍເອົາຢູ່. ບໍ່ ເພິ່ນບໍ່ໄດ້ຍາດກັນຖ່າຍ ເພິ່ນເວົ້ານຳເຈົ້າຊື່ໆ. ບໍ່ ເອີ ແລ້ວກໍເພິ່ນກ້ອງລຽນໆກັນ. ເອີ ເອົາໄປ. ຄົນຫຼາຍໃນມື້ນີ້. ຄົນຫຼາຍບໍ່? ຫຼາຍ. ມາຫາໄປສຸດໄປສຸດເນາະ. ເອີໆ ແຕ່ວ່າລູກຄ້າເນາະ. ເອີໆ ເອົາ ຜູ້ເພິ່ນເຫັນເຮົາໄປຢູ່ຫັ້ນ ອາຫານເດ້. ເອີ ລາວເຮົາເດ້ອ້າຍນີ້ ແລ້ວເພິ່ນມາ ເອີ ກໍກຸດໆ ເຮົາກໍ ວ່າ ໄດ້. ເອົາຊະພີ່ນ້ອງເອີຍ ໂອເຄ ມີແຕ່ບ່າວຍາວເອງກໍຊິໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍ. ຂໍຂອບຄຸນຂອບຄຸນຫຼາຍໆເນາະ ກະຄືລາວກະປະມານນັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເບິ່ງຟັງນຳກັນ ກະລາວກະບໍ່ປານໃດພີ່ນ້ອງເອີຍ ແຕ່ກະເອີໂຕນຢູ່ເດ້ພີ່ນ້ອງເນາະ. ເວົ້າສະສາງດີ ແບບຕົງໆນະ ເວົ້າຕົງໆ ແບບມີແນວຄວາມລັບຄວາມຫຍັງບໍ່ກ້າບອກລາວດອກພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ສູ່ຄົນເດີພີ່ນ້ອງເອີຍ. ຄວາມເຈັບໄດ້ ຄວາມໄຂ້ບໍ່ໃຫ້ມີເນາະ. ເຈີກັນຄລິບໜ້າ ສະບາຍດີ.